ໝໍ້ ເມືອງສານໄຊ ແຂວງອັດຕະປື. ເວລານີ້ກະແຈ້ງເຖິງບັນດາທ່ານ ຫຼືວ່າບໍລິສັດໄຟຟ້າ ຂໍໃຫ້ປິດໄຟເດີ ສຳລັບຊາວບ້ານດັກສະໝໍ້ເຂດນີ້ ເພາະວ່າປະຊາຊົນເພິ່ນບໍ່ມີເບີໂທຕິດຕໍ່ສາຍດ່ວນມາຍັງບໍລິສັດວິພາກໝູ່ເຮົາ. ນີ້ຂ້າພະເຈົ້າເລີຍໄລຟ໌ສົດເນາະ, ຂ້າພະເຈົ້າຊື່ທ່ານເສີມສະໄໝ ໄຊຍະພອຍເນາະ, ຢູ່ທີ່ບ້ານດັກສະໝໍ້ ເມືອງສານໄຊ ແຂວງອັດຕະປື ຫຼືວ່າເສີມສະແກນແຊກັນລາວ. ວັນນີ້ມາໄລຟ໌ສົດນຳໂທລະສັບຂອງໝູ່ຄູ່ ຢາກໃຫ້ຜູ້ກ່ຽວຂ້ອງກ່ຽວກັບໄຟຟ້າ ໃຫ້ດັບໄຟເດີ. ບໍ່ມີໃຜໄປດັບໂລດ ຈະເບິ່ງໂລດ ໄຟໄໝ້.